ບ່າວຊາຍເອົາໄຂ່ປະຢູ່ນີ້ ນ້ຳປະທາງໜ້າພີ່ນ້ອງເອີຍ. ຈັກຊິຖືຂຶ້ນແນວໃດພີ່ນ້ອງເອີຍ. ດຽວເອີ້ນນ້ອງເພິ່ນກ່ອນ ຫານ້ອງເພິ່ນພີ່ນ້ອງເອີຍ. ພໍດີນ້ອງເພິ່ນມາ. ສະບາຍດີເດີ ສະບາຍດີ ສະບາຍດີຜູ້ໃຫຍ່ໃຈບຸນເພິ່ນ. ໄດ້ບໍ່? ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໃຫ້ຊ່ວຍເຫຼືອນ້ອງບຸດສະບາເດີ. ໂດຍ. ໃຫ້ບ່າວຊາຍນີ້ເປັນສະພານບຸນໃຫ້ນ້ອງ. ກໍຖືວ່າບ່າວຊາຍກໍດີອົກດີໃຈ ເພິ່ນໄດ້ເປັນສະພານບຸນໃຫ້ນ້ອງ. ມີໄຂ່ ແລ້ວກໍນ້ຳ ທາງອ້າຍເພິ່ນໃຫ້ຊື້ ແຕ່ວ່າເຄື່ອງໃນນີ້ໃຫ້ນ້ອງແກະເບິ່ງວ່າມີຫຍັງ ເບິ່ງເບິ່ງ. ດຽວອ້າຍຊິສະຫຼຸບອີກ ເພາະວ່າມີບິນພີ່ນ້ອງເອີຍ ບິນຊື້ເຄື່ອງ ເປັນບິນ ດຽວອ້າຍສະຫຼຸບໃຫ້ທາງຜູ້ໃຫຍ່ເພິ່ນຮັບຮູ້ເລີຍວ່າໝົດເທົ່າໃດເທົ່າໃດ. ນົມ ມີນົມ ແກະເບິ່ງ ປາກະປ໋ອງນຳ ປາກະປ໋ອງກະທາງອ້າຍເພິ່ນໃຫ້ຊື້ປາກະປ໋ອງສາມແມ່ຄົວເລີຍພີ່ນ້ອງເອີຍ ປາກະປ໋ອງສາມ. ຂອບໃຈອ້າຍບ່າວຊາຍເພິ່ນທີ່ເຂົ້າມາຊ່ວຍເຫຼືອ ແລະກໍຂໍຂອບອົກຂອບໃຈອ້າຍບ່າວຢູ່ປາກເຊ ທີ່ຊື້ເຄື່ອງໃຊ້ໃນເຮືອນຄົວ ແລະ ຊື້ຂອງບຳລຸງໃຫ້ນ້ອງ. ຂໍໃຫ້ອ້າຍຈົ່ງມີສຸຂະພາບເຂັ້ມແຂງແຂງແຮງ, ເຮັດງານປະການໃດກໍຂໍໃຫ້ສົມດັ່ງປາດຖະໜາ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ໃຫ້ລ່ຳໃຫ້ລວຍ, ໃຫ້ຮັ່ງໃຫ້ມີ, ເຮັງໆ ປັງໆ ຕະຫຼອດປີຕະຫຼອດໄປ. ອ້າຍໃຫ້ນ້ອງມາເທົ່າໃດກໍຂໍໃຫ້ອ້າຍໄດ້ຄືນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ. ພີ່ນ້ອງເອີຍ ເປີດພາບມາ ພີ່ນ້ອງ ເຂົ້າມາບ້ານນ້ອງບຸດສະບາອີກ ພີ່ນ້ອງເອີຍ ເຂົ້າມາຫານ້ອງເພິ່ນ ພີ່ນ້ອງເອີຍ ເພາະວ່າມີທັງຂ່າວດີ ພີ່ນ້ອງ ທາງນ້ອງເພິ່ນກັບບ່າວຊາຍກໍໄດ້ເຂົ້າມາ ເພາະມີທາງຜູ້ໃຫຍ່ເພິ່ນຝາກຊື້ເຄື່ອງ ພີ່ນ້ອງເອີຍ ຊື້ອັນນີ້ແຫຼະ ເຄື່ອງບຳລຸງ ພີ່ນ້ອງເອີຍ ເຄື່ອງບຳລຸງນີ້ ບຳລຸງ ມີໄຂ່ ພີ່ນ້ອງ ແລ້ວກະນົມແດ່ ບ່າວຊາຍຊື້ພໍກັບອັນນັ້ນ ແລ້ວກະນ້ຳ ພີ່ນ້ອງ ຜູ້ໃຫຍ່ເພິ່ນໃຫ້ຊື້ ດຽວຕອນອັນນັ້ນ ພີ່ນ້ອງ ສະຫຼຸບບິນໃຫ້ເບິ່ງວ່າໝົດເທົ່າໃດເທົ່າໃດ ພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫານ້ອງເພິ່ນ. ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ແລ້ວກໍຜູ້ໃຫຍ່ໃຈບຸນທຸກໆທ່ານ ທີ່ເຂົ້າມາໃຫ້ກຳລັງໃຈບ່າວຊາຍຕັ້ງແຕ່ຕົ້ນມາ ກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ເອົ້າ ກໍເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫາທາງນ້ອງບຸດສະບາເພິ່ນພີ່ນ້ອງ ເພາະວ່ານ້ອງເພິ່ນກໍຍັງບໍ່ທັນຫາຍດີໄຄແນ່ປານໃດພີ່ນ້ອງເອີຍ. ສະຫຼຸບແລ້ວກະຍັງບໍ່ທັນຫາຍຂາດນະພີ່ນ້ອງເອີຍ ແປວ່າຫາຍແບບໜ້ອຍໜຶ່ງຫັ້ນແຫຼະ ກໍເລີຍເຂົ້າມາເບິ່ງ ແລ້ວກໍພໍດີເລີຍພີ່ນ້ອງ ທາງຜູ້ໃຫຍ່ເພິ່ນກໍຝາກເງິນມາໃຫ້ຊື້ແນວບຳລຸງ ພໍດີບ່າວຊາຍກໍຊື້ ກໍພໍດີໄດ້ເຂົ້າມາຫານ້ອງເພິ່ນເລີຍ. ເຂົ້າມາຫານ້ອງເພິ່ນແລ້ວ ບາງທີກໍຊິໄດ້ອອກໄປພຸ້ນພີ່ນ້ອງ ໄປທາງເຮືອນອ້າຍບ່າວອານົງພີ່ນ້ອງ ໄປກໍ່ຫ້ອງນ້ຳຊ່ວຍບ່າວມິກ ແລ້ວກໍອ້າຍບ່າວໂກ້ພີ່ນ້ອງ ຖ້າຢູ່ພຸ້ນ. ບ່າວຊາຍກໍຊິໃຫ້ເຄື່ອງໃຫ້ທາງນ້ອງເພິ່ນກ່ອນພີ່ນ້ອງ ເພາະວ່າທາງຜູ້ໃຫຍ່ເພິ່ນຝາກມາພີ່ນ້ອງເອີຍ. ນີ້ ໃສ່ລົດຈັກພີ່ນ້ອງ ພໍດີເຕັມເລີຍ. ບ່າວຊາຍເອົາໄຂ່ປະຢູ່ນີ້ ນ້ຳປະທາງໜ້າພີ່ນ້ອງເອີຍ. ຈັກຊິຖືຂຶ້ນແນວໃດພີ່ນ້ອງເອີຍ. ດຽວເອີ້ນນ້ອງເພິ່ນກ່ອນ ຫານ້ອງເພິ່ນ. ພໍດີເລີຍພີ່ນ້ອງ ພໍດີນ້ອງເພິ່ນມາ. ສະບາຍດີເດີ ສະບາຍດີ ສະບາຍດີຜູ້ໃຫຍ່ໃຈບຸນເພິ່ນ. ໄດ້ບໍ່? ສະບາຍດີເດີພໍ່ແມ່ພີ່ນ້ອງ FC ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ສະບາຍດີພີ່ນ້ອງ. ໄປ ມີແຕ່ວ່າຂຶ້ນໄປຢູ່ເທິງເລີຍເນາະ ເພາະວ່າຢູ່ນີ້ມັນກໍບໍ່ເປັນໝອກພີ່ນ້ອງເອີຍ. ດຽວໃຫ້ນ້ອງເພິ່ນຖືໄຂ່ກັບໄມ້ຊະ ກ້ອງຖືໄປ ດຽວບ່າວຊາຍຖືນ້ຳກັບອັນນັ້ນ ຖືໄດ້ບໍ່ກ້ອງ? ຈັບມືຖືປິ່ນໜ້າໃສ່ນ້ອງໄວ້ກໍໄດ້ ໃສ່ຖືນ້ຳ ໄປ ຂຶ້ນເທິງເຮືອນພຸ້ນແຫຼະ ເພາະວ່ານ້ອງເພິ່ນຢູ່ເທິງເຮືອນພີ່ນ້ອງເອີຍ ມັນຢູ່ອັນນັ້ນບໍ່ໄດ້. ອໍ ພີ່ນ້ອງເອີຍ ໂອ້ ມາ ກ້ອງ ນັ່ງເລີຍເນາະ. ເຄື່ອງ ນີ້ບ່າວຊາຍເຂົ້າມາ ມີເຄື່ອງ ທາງຜູ້ໃຫຍ່ເພິ່ນຝາກມາ ດຽວຊິຕັ້ງກ້ອງເອົາພີ່ນ້ອງເອີຍ. ໂອເຄພີ່ນ້ອງ ທາງບ່າວຊາຍກໍໄດ້ຕັ້ງກ້ອງເປັນທີ່ຮຽບຮ້ອຍພີ່ນ້ອງ ເພື່ອໃຫ້ມັນເຫັນທັງສອງເລີຍ. ບ່າວຊາຍຊິມອບຂອງໃຫ້ ພໍດີມີທາງຜູ້ໃຫຍ່ ອ້າຍບ່າວຢູ່ປາກເຊພີ່ນ້ອງ ເພິ່ນຝາກມາໃຫ້ຊ່ວຍເຫຼືອນ້ອງບຸດສະບາເດີ. ໂດຍ. ໃຫ້ບ່າວຊາຍນີ້ເປັນສະພານບຸນໃຫ້ນ້ອງ ກໍຖືວ່າບ່າວຊາຍກໍດີອົກດີໃຈພີ່ນ້ອງ ທີ່ໄດ້ເປັນສະພານບຸນໃຫ້ນ້ອງ. ມີໄຂ່ແລ້ວກໍນ້ຳ ທາງອ້າຍເພິ່ນໃຫ້ຊື້ ແຕ່ວ່າເຄື່ອງໃນນີ້ໃຫ້ນ້ອງແກະເບິ່ງວ່າມີຫຍັງ ເບິ່ງ ດຽວອ້າຍຊິສະຫຼຸບອີກ ເພາະວ່າມີບິນ ບິນຊື້ເຄື່ອງ ເປັນບິນ ບ່າວຊາຍສະຫຼຸບໃຫ້ທາງຜູ້ໃຫຍ່ເພິ່ນຮັບຮູ້ເລີຍວ່າໝົດເທົ່າໃດເທົ່າໃດ. ນົມ ມີນົມ ແກະເບິ່ງອອກເບິດເລີຍກໍໄດ້ ເພາະວ່າມັນຢູ່ໃນມັນບໍ່ເຫັນ ວ່າຍັບ ຍັບມາ. ຂະໜົມ ຂະໜົມອີ່ຫຍັງ? ຂະໜົມຫຍັງ? ຂະໜົມມິລິດ ຂະໜົມມອນລິດ. ແຊບບໍ່ນົມ? ນ້ອງເພິ່ນວ່າຢາກ ຕາມເບິ່ງ ຄືຢາກເບິ່ງ ມີນົມກັບຂະໜົມ ຂອງທີ່ວ່າບຳລຸງ ແລ້ວກະໄຂ່ນີ້ ເບິ່ງຊິບຳລຸງໄດ້ ເກືອແປ້ງນົວກະຂອງໃຊ້ໃນເຮືອນຄົວຂອງນ້ອງນັ້ນແຫຼະ ແປ້ງນົວ ພີ່ນ້ອງເອີຍ ເກືອ ເກືອກາຊ້າງ. ແພງເດ້ ເກືອກາຊ້າງເລີຍກິນ ເພາະວ່າທາງນີ້ມັນມີແຕ່ເກືອນີ້ ພີ່ນ້ອງ ເກືອກາຊ້າງ ກາໄຊ ປະເທດລາວເຮົາ. ອີ່ຫຍັງນີ້? ຊອດ ຊອດກິນກັບຫຍັງ? ໃສ່ໄຂ່ບໍ່? ໃສ່ໄຂ່ໄດ້ ກິນກັບໄຂ່. ຄືຊິໄດ້ຢູ່ ກິນກັບໄຂ່ເນາະ ຕົ້ມໄຂ່ມາແລ້ວກໍບີບຊອດກິນ ບຳລຸງນະ ເພາະວ່ານ້ອງກໍເມື່ອຍຫັ້ນນະ. ນ້ຳປາ ໃຫຍ່ເລີຍເນາະ ປົກໃຫຍ່ແລ້ວແຫຼະ ເພາະວ່າໃຊ້ໄດ້ດົນແລ້ວນະ ຊື້ມາເທື່ອດຽວເລີຍ. ຊິບໍ່ 2 ເດືອນບໍ່ ເປັນປາກະປ໋ອງ. ອັນນີ້ປາກະປ໋ອງນຳ ປາກະປ໋ອງກະທາງອ້າຍເພິ່ນໃຫ້ຊື້ປາກະປ໋ອງສາມແມ່ຄົວເລີຍພີ່ນ້ອງເອີຍ ປາກະປ໋ອງສາມແມ່ຄົວ. ເຄື່ອງນີ້ຈະເປັນເຄື່ອງທາງຜູ້ໃຫຍ່ເດີ ຜູ້ໃຫຍ່ອ້າຍບ່າວຢູ່ປາກເຊ. ໂດຍ. ເພິ່ນຝາກມາໃຫ້ນ້ອງ ຫຼືວ່າບຳລຸງນ້ອງຫັ້ນແຫຼະ ເພິ່ນໃຫ້ອ້າຍເປັນສະພານບຸນໃຫ້ນ້ອງ ຊື້ເຄື່ອງ ທາງບ່າວຊາຍກໍໄດ້ຊື້ເປັນທີ່ຮຽບຮ້ອຍແລ້ວເດີອ້າຍ ແຕ່ວ່າຊິລວມເງິນເລີຍ ມີໄຂ່ນີ້ແຕະໜຶ່ງພີ່ນ້ອງ 70 ພັນ ແລ້ວກະນ້ຳປາຂວດໃຫຍ່ 25 ພັນກີບເດີພີ່ນ້ອງເດີ ນ້ຳຊອດ 25 ພັນ ປາກະປ໋ອງ 140 ພັນ ແລ້ວກະນົມນ້ອຍ 15 ແລ້ວກະແປ້ງນົວ 35 ແລ້ວກະນົມເມຈິກ 27 ເກືອ ຂະໜົມມົກຄິດ 27 ເກືອ 6 ພັນ ແລ້ວກະນ້ຳ 45 ພໍດີລວມໝົດ ຖືກຢູ່ 350,000. ບ່າວຊາຍໄປແລກເງິນກໍໄດ້ 340,000 ພີ່ນ້ອງ. ພໍດີບ່າວຊາຍຕື່ມ 10,000 ໄດ້ຢູ່ພີ່ນ້ອງ ຊ່ວຍເຫຼືອນ້ອງເພິ່ນເລີຍ. ກໍໄດ້ເງິນ 300,000 ຈຳນວນ 500 ບາດ ເພິ່ນໃຫ້ຝາກມາຊື້ເຄື່ອງໃຫ້ນ້ອງ. ກໍມີແຕ່ໃຫ້ນ້ອງບຳລຸງຫັ້ນແຫຼະ ເພາະວ່າມັນກໍຫຼວງຫຼາຍເນາະນ້ອງເນາະ. ຫຼາຍ 300,000 ພຸ້ນເດ້ພີ່ນ້ອງ. ກໍໄປຮັບຈ້າງກໍເທົ່າໃດ 3-4 ມື້ເນາະ. ໂດຍ. 300,000 ປາຍ 3-4 ມື້ເນາະ. ຖ້າເປັນນ້ອງເອງ ນ້ອງບໍ່ໄດ້ຊື້ຫຼາຍແບບນີ້. ຖ້າຊື້ປາກະປ໋ອງກໍຊື້ໄດ້ຢູ່ປ໋ອງໜຶ່ງມາກິນ. ໄຂ່ກໍປະມານສອງໜ່ວຍ. ໂຕນີ້ນີ້ບໍ່ໄດ້ຊື້ ບໍ່ເຄີຍຊື້. ໂຕນີ້ບໍ່ເຄີຍຊື້. ບໍ່. ນີ້ກໍຖ້າຊື້ກໍຊື້ຢູ່ດອກປ໋ອງນ້ອຍ. ບ່າວຊາຍກໍຊື້ເປັນຄູ່ໃຫ້ເລີຍ. ບໍ່ເຄີຍຊື້. ອັນນັ້ນ ມັນແຖມຈອກ ແກະອອກໄດ້ບໍ່? ໄດ້ ແກະໃສ່ເລີຍໂລດແຫຼະ ເພາະວ່າທາງພໍ່ໃຫຍ່ເພິ່ນກໍຝາກມາໃຫ້ໃສ່ເລີຍ ໃຫ້ບຳລຸງເລີຍ 143,000 ລວມໝົດ. ໂອ້ ງາມ. ມັນເປັນຈອກແບບສະໄຕຂອງອັນນີ້ເລີຍເນາະ. ໂດຍ. ສະໄຕຂອງຊອດ ແບບມັນເປັນອີ່ຫຍັງ ມີຮູບຜັກທຽມ ຮູບໝາກພິກ ແລ້ວກະໝາກດິນ. ງາມ. ກິນເຂົ້າກິນນ້ຳນະ? ກິນແລ້ວ ກິນເຂົ້າເຊົ້າແລ້ວ. ໂດຍ. ກິນແລ້ວ. ຍັງແຕ່ເຂົ້າເພນເນາະ. ໂດຍ. ກິນແລ້ວຢາຢູ່? ກິນແລ້ວ. ແມ່ເດ້? ແມ່ອ້າຍກິນແລ້ວເຂົ້ານ້ຳ? ເຂົ້າເຊົ້າເຮົາກິນແລ້ວ ຍັງແຕ່ເຂົ້າເພນ. ເຂົ້າເພນ. ໂດຍ. ພໍດີໃຫ້ເພິ່ນກິນໄຂ່ແລ້ວກໍປາກະປ໋ອງນະ. ໂດຍ. ນ້ອງກໍຕົ້ມໄຂ່ກິນ. ທາງບ່າວຊາຍກໍບາງທີບໍ່ໄດ້ກິນນຳມື້ນີ້ ເພາະວ່າຊິໃຫ້ນ້ອງແລ້ວກໍຊິໄປຊ່ວຍທາງອ້າຍເພິ່ນ ເພາະວ່າອ້າຍເພິ່ນກໍ່ຫ້ອງນ້ຳນະ ຢ້ານມັນເຈື່ອນ ຢ້ານບໍ່ແລ້ວ. ໂດຍ. ກໍຊິໄປຊ່ວຍອ້າຍກ່ອນ ກໍມື້ນີ້ກໍເຂົ້າມາຫານ້ອງ ບາງທີກໍຕອນແລງຊິມາກິນເຂົ້ານຳ ເພາະວ່າມາແຕ່ພຸ້ນຊິແວ່ເຂົ້າມານີ້. ໂດຍ. ມາແຕ່ເຮືອນອ້າຍພຸ້ນແຫຼະ ແວ່ເຂົ້າມາກິນເຂົ້ານຳນ້ອງຕອນແລງເດີ. ໂດຍ. ກໍມີແຕ່ວ່າໃຫ້ນ້ອງ ໂອເຄ ມີແຕ່ວ່າຈັ່ງຊັ້ນແຫຼະ ເພາະວ່ານ້ອງກະກິນເຂົ້າເຊົ້າແລ້ວແຫຼະເນາະ ມີແຕ່ຖ້າກິນເຂົ້າເພນ ກະມາຫຼິ້ນນຳນ້ອງ ເຂົ້າມາຄູ່ມື້ແຫຼະ ມາໃຫ້ກຳລັງໃຈທາງນ້ອງເພິ່ນ. ອາການກະໄຄແດ່ເນາະ? ໂດຍ. ໄຄແດ່ແລ້ວ ດີ ແລ້ວ ແຂງແຮງແລ້ວ. ແຂງແຮງແລ້ວ. ໂດຍ. ຖືວ່າພັກຟື້ນເລັວເນາະ. ໂດຍ. ຂ້ອຍຢ້ານມີຢາດີບໍ່ຈັກ. ມີຢາດີປົວກະເຊົາໄວພີ່ນ້ອງ. ບ່າວຊາຍບໍ່ມີຢາ ມີແຕ່ໃຫ້ກຳລັງໃຈ ບ່າວຊາຍ. ກຳລັງໃຈຈາກອ້າຍບ່າວຊາຍບໍ່ຈັກຈຶ່ງເຊົາໄວ. ຢ້ານວ່າຢູ່ ກໍບໍ່ທັນຮູ້ ກໍຕ້ອງພຸ້ນແຫຼະ ຢາພຸ້ນແຫຼະພີ່ນ້ອງເອີຍ ເຊົາ. ບ່າວຊາຍມີແຕ່ກຳລັງໃຈທາງນອກຊື່ໆ ຊິເຊົາໄດ້ແນວໃດ? ບາງທີເດ້. ມານັ່ງຫຼິ້ນນຳນ້ອງ ກະບ່າວຊາຍກະກິນເຂົ້າແລ້ວຮຽບຮ້ອຍແລ້ວ ຢູ່ເຮືອນພຸ້ນລະ ກິນເຂົ້າ ແຕ່ວ່າເຂົ້າເພນຊິກະກິນມາແລ້ວ ເພາະວ່ານຶກມັນບໍ່ຫິວພີ່ນ້ອງເອີຍ ກິນເຂົ້າ 10 ໂມງ ບາງທີກະ 9 ໂມງ. ນີ້ກະເພນແລ້ວ ແຕ່ວ່າບໍ່ຫິວດອກ. ນ້ອງກິນເຂົ້າຕອນເຊົ້າປະມານ 7 ໂມງນີ້ໄດ້ກິນເລີຍ. 7 ໂມງ. ໂດຍ. ກິນໄວ. ນີ້ 11 12 ໂມງກໍຫິວແລ້ວ ຕາມເບິ່ງ. ໂດຍ. 11 ໂມງກໍແມ່ນໄດ້ກິນອີກ ເພາະວ່າກິນແຕ່ເຊົ້າ ເຮົາໄປເຮັດວຽກ ເຮົາເຄີຍເລີຍຕ້ອງໄດ້ກິນແຕ່ເຊົ້າ. ເພາະຕອນເພນກໍຫິວ 11 ໂມງ ໄດ້ກິນແຕ່ເຊົ້າໄປເຮັດວຽກ ບັດຢູ່ເຮືອນກໍກິນ 7 ໂມງ 11 ໂມງກໍຫິວ. ບາງທີກໍມື້ໃດບໍ່ມີແນວກິນກໍບໍ່ໄດ້ກິນເຂົ້າ. ກິນແຈ່ວນະ. ຍັງບໍ່ມີ ເຮັດແນວໃດ? ບ່າວຊາຍກໍຍັງຊິມີ ກໍມາຖ່າຍອັບເດດນ້ອງເພິ່ນ ກໍມີຜູ້ໃຫຍ່ມາຊ່ອຍ ກໍບ່າວຊາຍກໍມາໃຫ້ນ້ອງເພິ່ນ ບ່າວຊາຍກໍບໍ່ມີຄືກັນຫັ້ນແຫຼະພີ່ນ້ອງເອີຍ. ມີແຕ່ວ່ານີ້ແຫຼະ ໄຂ່ນັ້ນແຫຼະ ມີແລ້ວເດ້ ໄຂ່ປາກະປ໋ອງມັນ. ຈັກເດືອນກະວ່າ? ບໍ່ຮູ້. ບໍ່ຮູ້. ເດືອນໜຶ່ງນີ້ໄດ້. ເດືອນໜຶ່ງ ມື້ລະໜ່ວຍ. ນ້ອງກິນບໍ່ເປືອງເລີຍ. ມື້ລະໜ່ວຍ 30 ມື້. ປາກະປ໋ອງ ວ່າ ເອີ ກິນກັບປາກະປ໋ອງ ປາຫຍັງ ກິນຜັກ ບໍ່ ກິນຫຍັງເນາະ. ແບບເຮົາກິນໄຂ່ນີ້ມັນບໍ່ເປືອງນະ ແບບເຮົາມາເຮັດສອງໜ່ວຍກໍກິນໄດ້ຫຼາຍ ສາມຄົນ. ກິນຄູ່ມື້ບໍ່? ກໍບໍ່ຄູ່ມື້ ເຮົາກໍຫາຜັກຫາຫຍັງອີ່ຫຍັງມາກິນກັບ ບາງທີກໍຕົ້ມ ບາງທີກໍທອດເອົາ ຫຼືວ່າມີຜັກກໍແກງໃສ່ ຫຼືວ່າແກງໃສ່ແບບອີ່ຫຍັງ ໃສ່ຍອດຜັກບົວອີ່ຫຍັງກໍໃສ່ໄດ້ ໃສ່ໃບຜັກບົວ. ປາກະປ໋ອງຫ້ອງນ້ອງເຮັດແນວໃດ? ປາກະປ໋ອງບໍ? ເອົາໄປຂົ້ວນີ້ນະ. ຂົ້ວ. ຂົ້ວແບບບໍ່ໄດ້ໃສ່ນ້ຳມັນເດ້ ເຮົາຂົ້ວໃຫ້ມັນສຸກນີ້ ຕຳກິນ. ຂົ້ວໃສ່ຜັກໃສ່ຫຍັງເຄີຍ? ບໍ່ ບໍ່ເຄີຍ. ມີແຕ່ເຮົາຂົ້ວໃສ່ໃບຜັກບົວ ໃສ່ຜັກທຽມ. ມັນກໍລອງຂົ້ວໃສ່ຜັກ ມັນກໍຊິບຳລຸງເຮົານຳແດ່. ບໍ່ເຄີຍ. ຂົ້ວໃສ່ຜັກແຊບ ກັບໄຂ່ນີ້ກໍຂົ້ວໃສ່ຜັກນີ້ກໍບຳລຸງຮ່າງກາຍເຮົາເລີຍ. ໂອ້ຍ ບຳລຸງນ້ອງຫັ້ນແຫຼະ. ຂົ້ວໃສ່ຜັກກາດເນາະ ໄຂ່. ຜັກກາດມັນກໍມີວິຕາມິນນະ ຜັກກາດນ້ອງປູກເອງຫັ້ນແຫຼະ. ໂດຍ. ວິຕາມິນ ຜັກກາດຕະຫຼາດກໍລ້າງໃສ່ນ້ຳເກືອຫັ້ນແຫຼະພີ່ນ້ອງ ເພາະວ່າໃນນ້ອງກໍເຈັບທ້ອງ ກິນຫຍັງກໍອັນນັ້ນເດ້ ຕ້ອງຄະລຳໄປກ່ອນ ບຳລຸງໄປກ່ອນ ຕອນຖ້າຫາຍຂາດພຸ້ນແຫຼະຈຶ່ງກິນ ແບບອາຫານທີ່ວ່າ ຫຼືວ່າເຜັດໆ ອີ່ຫຍັງຫັ້ນນະ ແບບມີເຫື່ອມີແຮງ. ຖ້າເຜັດຫຼາຍກໍບໍ່ໄດ້ ເຜັດກໍບໍ່ດີແລ້ວນ້ອງກິນ. ແປ້ງນົວນີ້ກະຈັກເດືອນ? ເທົ່າໃດວະ 500 ກຣາມ. ເຄິ່ງໂລເນາະ. ເຄິ່ງໂລ 500 ກຣາມ. ແປ້ງນົວອີ່ຫຍັງ ລາຊາບູ. ແຕ່ເຮົາກິນນີ້ ແປ້ງນົວນີ້ຊິເປືອງກວ່າເກືອ ເພາະວ່າເກືອນີ້ມັນບໍ່ເປືອງເກືອ. ໃສ່ຫຼາຍກໍເຄັມເນາະເກືອ. ໂດຍ ນີ້ແບບ ໃສ່ຫຼາຍ ແຕ່ໂຕນີ້ມັນຕ້ອງໄດ້ໃສ່ຫຼາຍແດ່ ເພາະວ່າເວລາເຮົາປຸງ ຖ້າມັນບໍ່ນົວເຮົາຕື່ມເດ້. ເກືອທີ່ໃສ່ຫຼາຍນີ້ເຄັມເລີຍ. ເພາະວ່າມັນສາມຄົນເນາະ. ນ້ອງກໍບໍ່ໄດ້ສູ່ກິນສົ້ມ ເດືອນໜຶ່ງໄດ້. ນ້ຳ ກິນນ້ຳນີ້ກ່ອນໄປເດີ. ໂດຍ. ໝົດກະບອກ ແນວບາງ ຖ້າວ່າໝົດບາງທີບ່າວຊາຍຊິຊື້ ຖ້າບໍ່ມີກະ ໝົດກະອົດກິນນ້ຳອັນນັ້ນຕໍ່ນະ. ແຕ່ວ່າຕອນນີ້ຫັ້ນນ້ອງຍັງພັກຟື້ນຫັ້ນນະ ຍັງໃຫ້ກິນນ້ຳສະອາດ. ໂດຍ. ແຕ່ວ່ານ້ຳ ບໍ່ ອີ່ຫຍັງວະ ນ້ຳຜ່ານການຜະລິດຕະພັນແພດ ເອີ້ນວ່າຜ່ານຫຍັງວະ ຜ່ານ ອຢ ແມ່ນ ຜ່ານ ອຢ ກິນນ້ຳນີ້ໄປກ່ອນເດີນ້ອງເດີ. ໂດຍ. ຢ້ານ ເພາະວ່າທ້ອງນະ ຢ້ານມັນອັນນັ້ນ. ບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ມາມອບເຄື່ອງໃຫ້ນ້ອງເພິ່ນ ທາງຜູ້ໃຫຍ່ເພິ່ນຝາກມາ. ມັນໝົດອາຍຸເທົ່າໃດເດືອນ? 2026 ພຸ້ນ. ເດ້ 2026. ແຕ່ວ່ານ້ຳປານີ້ຄືຊິດົນເນາະ ໝົດເນາະ. ໂດຍ ດົນ ພຸກໃຫຍ່ ມັນຫຼາຍ ນີ້ກໍດົນກວ່າຊິໝົດ. ມີແຕ່ພຸກໃຫຍ່ເລີຍ ສາຍຊື້ ພໍດີ ນ້ອງແຮງ ພໍດີງາມເລີຍນະ ເງິນທາງພໍ່ເພິ່ນ ອັນນັ້ນ ຝາກມາ 500 ພໍດີງາມ ພໍດີເລີຍ ເຄື່ອງພໍດີໄກເລີຍ ຄົບເລີຍນະ ຄົບເຄື່ອງໃນເຮືອນຄົວເລີຍນະ. ດີໃຈບໍ່? ດີໃຈ. ທີ່ວ່ານ້ອງຄິດຢູ່ບໍ່ວ່າຊິມີເຄື່ອງແບບນີ້ເຂົ້າມາອີກ? ບໍ່ຄິດ. ກໍດີໃຈເນາະ. ໂດຍ. ດີໃຈ ປຶ້ມໃຈແຮງ ບໍ່ເຄີຍໄດ້ເດ້ແບບນີ້. ເພາະວ່າ ເພາະວ່າຢູ່ເຮືອນນ້ອງ ນ້ອງກໍເຄີຍໄດ້ຢູ່ນຳອ້າຍບ່າວໜຸ່ມເດ້. ໂດຍ ໄດ້ແຕ່ໄດ້ເປັນປາກະປ໋ອງ ແລ້ວກໍໝີ່ເດ້. ແຕ່ວ່າແປ້ງນົວ ນ້ຳປານີ້ເນາະ. ໂດຍ ນ້ຳແປ້ງນົວ ນ້ຳປາຍັງບໍ່ມີ. ນ້ຳ ເພາະວ່າ ໄດ້ໂຕນີ້ຈົນນ້ອງກໍ ຄັນຢູ່ເຮືອນນີ້ກໍຄືບໍ່ໄດ້ໃສ່ ກິນນ້ຳປາ. ນ້ຳປາບໍ່ໄດ້ໃສ່ ຈະໃສ່ແຕ່ເປັນເກືອກັບແປ້ງນົວ ນີ້ຂາດບໍ່ໄດ້. ຕິກເກີແປ້ງນົວເນາະ. ໂດຍ. ມີແຕ່ຈັ່ງຊັ້ນແຫຼະ. ໂດຍ. ກໍມີແຕ່ວ່າສູ້ໆ. ສູ້. ທາງບ່າວຊາຍບາງທີກໍຊິໄດ້ອອກເມືອເດີ. ໂດຍ. ອອກໄປພຸ້ນໄປຊ່ວຍອ້າຍ ເພາະວ່ານີ້ກໍເຂົ້າມາແວ່ເຄື່ອງໃຫ້ນ້ອງ ເພາະວ່າຜູ້ໃຫຍ່ເພິ່ນຝາກມາຫັ້ນແຫຼະ ກໍມີແຕ່ວ່າໃຫ້ນ້ອງເອົາໄວ້ໃຊ້ ແຕ່ວ່າທາງເງິນນີ້ເບິດເລີຍນີ້ ພໍດີເລີຍນີ້. ໂດຍ. ພໍດີຊື້ໝົດເລີຍ 500 ບາດ ພໍດີຊື້ໝົດເລີຍ ບ່າວຊາຍຊື້ເຄື່ອງໃຫ້ນ້ອງເພິ່ນໝົດເລີຍ ມີແຕ່ນ້ອງເອົາໄວ້ ແລ້ວກໍແບ່ງກິນນັ້ນແຫຼະ ໃຫ້ມັນຄົບເດືອນ. ໂດຍ. ໃຫ້ມັນຮອດເດືອນ ຫຼືວ່າກິນສ່ຳຫິວຫັ້ນນະ ບໍ່ໃຫ້ອົດ ຢ້ານອົດມັນຊິເຈັບທ້ອງເດ້ ມີແຕ່ກິນໂລດນີ້ ໄຂ່ຫຍັງຕົ້ມກິນ. ໂດຍ. ຂໍໃຫ້ມີເຂົ້າຢູ່ໃນທ້ອງຫັ້ນນະ ເກັບຫຍັງນ້ອງຫັ້ນແຫຼະ ກໍມີແຕ່ວ່າທາງບ່າວຊາຍກໍຊິໄດ້ອອກເມືອ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈທາງອ້າຍບ່າວຢູ່ປາກເຊ ເພິ່ນຝາກມາໃຫ້ນ້ອງ 500 ບາດ. ຢູ່ປາກເຊ. ໂດຍ ຢູ່ປາກເຊ ປະເທດລາວນີ້ແຫຼະ ພີ່ນ້ອງ ຕາມເບິ່ງປາກເຊເນາະ ປາກເຊຢູ່ທາງເທິງ ຕາມເບິ່ງແມ່ນ. ບໍ່ ບໍ່ເຄີຍໄປ. ເນາະ ມີແຕ່ວ່າຂອບອົກຂອບໃຈທາງອ້າຍເພິ່ນເລີຍ ໃຫ້ເພິ່ນ ໂດຍ ເຮັດວຽກງານປະການໃດກໍໃຫ້ເພິ່ນສົມປາດຖະໜາຫັ້ນແຫຼະ ເອົ້າ. ກ່ອນອື່ນໝົດນີ້ນ້ອງກໍຂໍຂອບອົກຂອບໃຈອ້າຍບ່າວຊາຍເພິ່ນ ໂດຍ ທີ່ເຂົ້າມາຊ່ວຍເຫຼືອ ແລະກໍຂໍຂອບອົກຂອບໃຈອ້າຍບ່າວຢູ່ປາກເຊ ທີ່ຊື້ເຄື່ອງໃຊ້ໃນເຮືອນຄົວ ແລະຊື້ຂອງບຳລຸງໃຫ້ນ້ອງ. ຂໍໃຫ້ອ້າຍຈົ່ງມີສຸຂະພາບເຂັ້ມແຂງແຂງແຮງ, ເຮັດງານປະການໃດກໍຂໍໃຫ້ສົມດັ່ງປາດຖະໜາ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ, ໃຫ້ລ່ຳໃຫ້ລວຍ, ໃຫ້ຮັ່ງໃຫ້ມີ, ເຮັງໆປັງໆ ຕະຫຼອດປີຕະຫຼອດໄປ. ອ້າຍໃຫ້ນ້ອງມາເທົ່າໃດກໍຂໍໃຫ້ອ້າຍໄດ້ຄືນຮ້ອຍເທົ່າພັນເທົ່າເດີ. ສາທຸ. ສາທຸ. ນ້ອງກໍອວຍພອນເກັ່ງພີ່ນ້ອງເອີຍ ຍາວເຕີບ ກໍດີພີ່ນ້ອງ ເປັນປະການດີທີ່ນ້ອງເພິ່ນອວຍພອນເກັ່ງ ກໍອວຍພອນໃຫ້ຜູ້ໃຫຍ່ເພິ່ນໃຫ້ສົມປາດຖະໜາພີ່ນ້ອງເອີຍ. ເອົ້າ ມີແຕ່ວ່າບ່າວຊາຍກໍຊິອອກເດີນທາງ ກໍຈົບຄລິບໄປພ້ອມກັນເລີຍພີ່ນ້ອງ. ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈເດີ ທາງອ້າຍບ່າວຢູ່ປາກເຊ ທີ່ໃຫ້ບ່າວຊາຍເປັນສະພານບຸນໃຫ້ ກໍຂໍໃຫ້ອ້າຍບ່າວຈົ່ງມີແຕ່ຄວາມສຸກຄວາມຈະເລີນ ເຮັດວຽກງານປະການໃດກໍໃຫ້ປະສົບຜົນສຳເລັດໃນໜ້າທີ່ການງານ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆປັງໆ ຍິ່ງຂຶ້ນໄປເດີອ້າຍເດີ. ອ້າຍໃຫ້ມາທາງນ້ອງບຸດສະບາເທົ່າໃດກໍໃຫ້ຄືນໃຫ້ອ້າຍຮ້ອຍເທົ່າພັນເທົ່າເດີອ້າຍ. ກໍມີແຕ່ວ່າຂອບອົກຂອບໃຈ FC ໝົດສູ່ຄູ່ສູ່ຄົນເດີ ແລ້ວກໍພໍ່ແມ່ໆທີ່ຝາກເງິນມາໃຫ້ບ່າວຊາຍເປັນສະພານບຸນໃຫ້ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີ. ມີແຕ່ວ່າພໍ້ກັນໃໝ່ຄລິບໜ້າ ຫຼືວ່າ EP ໜ້າ ຊິເຂົ້າມາຫາທາງນ້ອງເພິ່ນ ແລ້ວກໍອັບເດດທາງນ້ອງເພິ່ນໃໝ່ເດີພີ່ນ້ອງ. ພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍຕົວລາໄປກ່ອນ ກໍຂໍກ່າວຄຳວ່າສະບາຍດີເດີ ບາຍບາຍເນາະ. ເດີນທາງປອດໄພເດີ. ໂອເຄ ໄປ.